ກະຊວງການເງິນ ແລະ ທະນາຄານຄຳລາວຈຳກັດ ເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການສ້າງຕັ້ງກອງທຶນການລົງທຶນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກະຊວງການເງິນ ແລະ ທະນາຄານຄຳ ໄດ້ເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການສ້າງຕັ້ງກອງທຶນການລົງທຶນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການລົງນາມຂອງທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ, ໃຫ້ກຽດເຂົ້າຮ່ວມເປັນພິຍານໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຄະນະກົມທີ່ກ່ຽວຂ້ອງ, ພ້ອມດ້ວຍຄະນະປະທານສະພາບໍລິຫານທະນາຄານຄຳລາວ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີເຊັນສັນຍາຄັ້ງນີ້, ທ່ານ ວິເລດ ກິນນາວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ ໄດ້ໃຫ້ຮູ້ວ່າ ການລິເລີ່ມແນວຄິດໃນການສ້າງຕັ້ງກອງທຶນການລົງທຶນ ແມ່ນໜຶ່ງໃນບາດກ້າວບຸກທະລຸທີ່ແນໃສ່ການເພີ່ມມູນຄ່າຊັບສິນໃຫ້ກາຍເປັນທຶນຮອນທີ່ເຂັ້ມແຂງ, ໂດຍສະເພາະການນຳເອົາຊັບສິນປະເພດຄຳ ແລະ ແຮ່ທາດມາສ້າງມູນຄ່າເພີ່ມ. ການລົງນາມໃນຄັ້ງນີ້ແມ່ນບາດກ້າວໃນການສຶກສາ ແລະ ຄົ້ນຄວ້າຢ່າງເລິກເຊິ່ງໃນໄລຍະ 2 ປີໃນຕໍ່ໜ້າ. ໂອກາດນີ້ ທ່ານ ຈັນທອນ ສິດທິໄຊ ໄດ້ກ່າວວ່າ ພວກເຮົາຈະສຶກສາ ແລະ ອອກແບບໂຄງສ້າງຂອງກອງທຶນເປັນສອງກອງທຶນ ຄືກອງທຶນຍຸດທະສາດສະຖຽນລະພາບ ຊຶ່ງເຮັດໜ້າທີ່ໃນການປ້ອງກັນທາງດ້ານເສດຖະກິດ ໂດຍລົງທຶນໃນຊັບສິນທີ່ມີຄວາມໝັ້ນຄົງ ເຊັ່ນວ່າຄຳ, ພັນທະບັດ ແລະ ເງິນຕາຕ່າງປະເທດ ເພື່ອຮັກສາສະຖຽນລະພາບຄ່າເງິນກີບ ແລະ ຮອງຮັບວິກິດການຕ່າງໆທີ່ອາດຈະເກີດຂຶ້ນໃນອະນາຄົດ. ສຳລັບກອງທຶນທີສອງ ເປັນກອງທຶນຍຸດທະສາດ ແລະ ພັດທະນາ, ເຮັດໜ້າທີ່ເປັນເຄື່ອງຈັກສ້າງລາຍໄດ້, ໂດຍເນັ້ນໃສ່ການພັດທະນາອຸດສາຫະກຳ ແລະ ແຮ່ທາດຍຸດທະສາດແບບຄົບວົງຈອນ. ທັງສອງກອງທຶນນີ້ຈະສາມາດປະກອບສ່ວນສຳຄັນໃນການປ່ຽນຊັບສິນເປັນທຶນ, ເຊັ່ນ ການນຳຄຳແທ່ງ ຫຼື ແຮ່ຄຳມາເປັນຫຼັກຊັບຄ້ຳປະກັນໃນການອອກພັນທະບັດ ເພື່ອດຶງດູດເງິນທຶນຈາກຕ່າງປະເທດ ຫຼື ການກູ້ຢືມແບບມີຫຼັກຊັບຄ້ຳປະກັນ. ການປັບໂຄງສ້າງໜີ້ເພື່ອຫຼຸດຜ່ອນພາລະຂອງລັດຖະບານ ແລະ ເພີ່ມສະພາບຄ່ອງໃນການດຳເນີນເສດຖະກິດ ເປັນການຍົກລະດັບຄວາມໜ້າເຊື່ອຖືຂອງເສດຖະກິດລາວ ຜ່ານການບໍລິຫານຊັບສິນທີ່ມີຄວາມໂປ່ງໃສ. ລະດັບຄາດໝາຍຂອງກອງທຶນແມ່ນການເພີ່ມທຶນສຳຮອງຂອງເງິນຕາ ເພື່ອສ້າງສະຖຽນລະພາບທາງດ້ານການເງິນ ແລະ ເພີ່ມຄວາມເຊື່ອໝັ້ນຂອງສະຖາບັນການເງິນ ແລະ ນັກລົງທຶນສາກົນທີ່ຈະມາລົງທຶນໃນປະເທດລາວ.